ຕອນນີ້ພວກເຮົາກະກຳລັງຈະເດີນທາງໄປສະໜາມບິນຜູຕົງເນາະ ໂດຍອອກຈາກຊານໃຈກາງເມືອງຂອງຊາງຫາຍເນາະ ໂດຍຂີ່ລົດໄຟໃຕ້ດິນສາຍ 2 ເນາະ. ພາຍຫຼັງທີ່ມາທ່ຽວຊາງຫາຍເກືອບເວລາ 10 ປາຍມື້ເນາະ ຕອນນີ້ກະກຳລັງຈະເດີນທາງກັບປະເທດລາວ. ພັກວັນກຳມະກອນສາກົນຂອງຈີນເນາະ ຢູ່ຈີນກະຈະພັກຫຼາຍມື້ແດ່ ສະນັ້ນຄົນຢູ່ຊາງຫາຍນີ້ ບໍ່ວ່າຈະເປັນລົດໄຟໃຕ້ດິນ ສະຖານທີ່ທ່ອງທ່ຽວຕ່າງໆ ລ້ວນແລ້ວແຕ່ເຕັມແຕ່ຜູ້ຄົນເນາະ. ສຳລັບໃຜທີ່ຢາກມາທ່ຽວຊາງຫາຍເນາະ ແນະນຳໃຫ້ມາເດີ ແລ້ວມາພັກແຖວ People's Square ເຣິນໝິນກວາງຊາງແຖວນີ້ເນາະ ເພາະວ່າສະຖານີໂຕນີ້ຈະສະດວກສະບາຍໃນການເດີນທາງເນາະ ໄປແຕ່ລະຈຸດ ແລ້ວກະໂດຍສະເພາະມັນຈະມີສະຖານີລົດໄຟໃຕ້ດິນເສັ້ນໃຫຍ່ສຸດທີ່ສາມາດເນາະ ເຊື່ອມຕໍ່ລະຫວ່າງສະຖານີແຕ່ລະໂຕ ແລ້ວກະເຊື່ອມຕໍ່ລະຫວ່າງສະໜາມບິນຜູຕົງເນາະ ຫາສະໜາມບິນຫວງສຽວຂອງຊາງຫາຍເນາະ ໂດຍເສັ້ນດຽວກັນນີ້ໄປເຖິງສອງສະໜາມບິນເລີຍ ແລະກະຜ່ານຈຸດສຳຄັນຫຼາຍໆຈຸດໃນໃຈກາງເມືອງຂອງຊາງຫາຍຄືກັນ.